Okay, hello everyone, and good, the boys worked very, very good during the preparation time, 2 weeks, and they are ready to meet the challenge. We are expected very demanding opponent. They are very good. I think in our level they are maybe a little bit on the FIFA position, a little bit better like we, and we have to do everything to win this game. We had some injuries, but they cannot change our plan. Good, we want to play with discipline. We want to fighting over 90 minutes with lot of energy, and I think if we play on our level, we can achieve a positive result against Nepal. I want just to invite fans to be with us, to come in stadium to help us, to support us, and we will do everything to make them happy. ສຳລັບໃນນັດນີ້ເນາະ ພວກເຮົາກະມີການກຽມພ້ອມກະບໍ່ຫຼາຍເນາະ ແຕ່ວ່າພວກເຮົາມີລີກໃນການແຂ່ງຂັນ ແລ້ວກະພໍແລ້ວລີກກະກັບມາຝຶກຊ້ອມພ້ອມກັນໃນປະມານ 2 ອາທິດ ແຕ່ພວກເຮົາກະປັບໂຕກັນເຂົ້າກັນໄດ້ ແຕ່ວ່າພວກເຮົາເຮັດໃຫ້ເຕັມທີ່ໃນມື້ອື່ນແຫຼະ. ເປົ້າໝາຍສ່ວນໂຕກະຊິກະຕຸ້ນອ້າຍນ້ອງ ແລ້ວກະຊິພາທີມເກັບໄຊຊະນະໃຫ້ໄດ້ ຢາກເກັບໄຊຊະນະໃນບ້ານໃຫ້ໄດ້ ຢາກໃຫ້ທຸກຄົນໄປເປັນກຳລັງໃຈໃຫ້ພວກນ້ອງໆຫຼາຍໆ ພວກນັກເຕະທີມຊາດລາວເນາະ ເພື່ອຈະມີແຮງຈູງໃຈໃນການລົງຫຼິ້ນ. ກະຢາກເຊີນກອງເຊຍແຟນບານລາວທຸກຄົນໄປຊົມໄປເຊຍຢູ່ສະໜາມເນາະ ຢາກໃຫ້ໄປເບິ່ງ ໄປເປັນກຳລັງໃຈຫຼາຍໆຢູ່ໃນສະໜາມ ເພາະວ່າພວກນ້ອງໆ ພວກນັກກິລາເອງກະຊິມີກຳລັງໃຈໃນການຫຼິ້ນ ໃນການແລ່ນ ໃນການສູ້ ເພື່ອຢາກຊະນະ ຫຼືເປັນກຳລັງໃຈໃຫ້ໃນ ເບິ່ງໃນໄລຟ໌ສົດເນາະ. ສະບາຍດີ. ຂ້າພະເຈົ້າເອງຊື່ ທ້າວ ວຽງໄຊ ສິດດາວົງ ມາຈາກສະໂມສອນນ້ຳທາຢູໄນເຕັດ. ກໍມີຄວາມພູມໃຈຫຼາຍເນາະ ທີ່ວ່າໂຄ້ດເພິ່ນໄດ້ຄັດເລືອກເອົາມາເປັນສ່ວນໜຶ່ງຂອງທີມຊາດເນາະ ກະຊິເຮັດໃຫ້ເຕັມທີ່ເນາະ ເມື່ອໄດ້ຮັບໂອກາດເນາະ. ນ້ອງເອງເນາະ ມາຈາກເມືອງກາສີເນາະ ແຂວງວຽງຈັນ ກໍຮູ້ສຶກວ່າຄວາມຝັນເປັນຈິງເນາະ ກໍບໍ່ຄິດບໍ່ຝັນວ່າຄັ້ງໜຶ່ງເນາະ ເຮົາຈະໄດ້ມາຮັບໃຊ້ທີມຊາດລາວເນາະ ກໍເປັນຄວາມຮູ້ສຶກວ່າດີຫຼາຍເນາະ. ເລື່ອງຄວາມພ້ອມຂອງຕົວເອງ ຖືວ່າຮ່າງກາຍຖືວ່າ 100% ເພື່ອນຮ່ວມທີມກະຕັ້ງໃຈທຸກຄົນເພື່ອແມັດມື້ອື່ນເນາະ. ເລື່ອງໂອກາດລົງສະໜາມກະຄາດຫວັງເນາະ ຄາດຫວັງຮ້ອຍຫັ້ນແຫຼະ. ທຸກຄົນທີ່ມາເຂົ້າຮ່ວມກະຢາກໄດ້ຮັບໂອກາດທີ່ຢາກລົງສະໜາມ. ກະຢາກຝາກເຖິງນ້ອງໆເນາະ ນັກຮຽນ ຫຼືວ່າເຍົາວະຊົນລຸ້ນຫຼັງເນາະ ຫຼືລຸ້ນນ້ອງໆທີ່ວ່າຢາກໃຫ້ ໃຜມີຄວາມສາມາດ ຢາກຮັກເລື່ອງໃນການເຕະບານເນາະ ກະຢາກໃຫ້ພັດທະນາຕົວເອງ ຮັກສາລະບຽບວິໄນຂອງຄູອາຈານທີ່ເພິ່ນສອນເນາະ. ກໍໃນເມື່ອມີໂອກາດແລ້ວກໍຕ້ອງເຮັດໃຫ້ມັນເຕັມທີ່. ເຊີນຊວນແຟນບານເນາະ ຄົນລາວເຮົາເນາະ ເຊີນມາຊົມມາເຊຍທີ່ໃນສະໜາມຫຼັກ 16 ເນາະ ຫຼືວ່າທາງບ້ານເນາະ ໃຫ້ຊົມໃຫ້ເຊຍ ໃຫ້ສົ່ງກຳລັງໃຈໃຫ້ທີມຊາດລາວເຮົາເນາະ. ຂອບໃຈ.